ຄູ່ຄິດຄູ່ສ້າງນີ້ແຫຼະບໍ່? ໃຜຊິມາມັກເດ້ປານນີ້ແຫຼະ. ເພິ່ນຢ້ານບໍ່ມີຄົນມາມັກໃດ. ຕູ້ຄຳໄພເພິ່ນຢ້ານບໍ່ມີຄົນມາມັກໃດ. ຢ້ານຄົນບໍ່ມີມາມັກແລ້ວເນາະ ເຖົ້າແລ້ວ ສ່ຳວ່ານີ້ກະອາຍຸຫຼາຍປີແລ້ວ. ເພິ່ນເຖົ້າແລ້ວ ເພິ່ນອາຍຸຫຼາຍແລ້ວ. ມັນຫາຍາກໆເນາະ ຄົນທີ່ຮັກເຮົານີ້ແມ່ນບໍ່? ຍາກໃດ ລຸ້ນນີ້ລະຍາກໃດ. ຫາຄົນທີ່ຮັກເຮົານີ້ຍາກ. ແມ່ນ. ແຕ່ຫາຄົນທີ່ເຮົາຮັກນີ້ບໍ່ຍາກເດ້ ແມ່ນບໍ່? ແມ່ນ ແມ່ນແຫຼະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມມື້ນີ້ກໍຢູ່ພີ້ແຫຼະພີ່ນ້ອງເອີຍເນາະ ເມືອງໄຊບູລີເດີ ແຂວງສະຫວັນນະເຂດເນາະ. ເຂົ້າມາຢ້ຽມຢາມທາງຜູ້ສາວໂສດເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ຜູ້ສາວໂສດລູກຕິດເດ້ຄົນນີ້ນະ ໂສດລູກຕິດເນາະ ແລ້ວກໍໂສດລູກສີ່ອີກ. ບ້ານໂນນສັນ ທີ່ຈິງກໍບ້ານແກ້ງແຮດນັ້ນແຫຼະ ຢູ່ບ້ານແກ້ງແຮດເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ຊິເປັນຜູ້ສາວໂສດ ເຄີຍເຂົ້າມາສຳພາດເພິ່ນກໍແມ່ນເນາະ. ມື້ນີ້ກໍຊິເຂົ້າມາອັບເດດ ມາຢ້ຽມມາຢາມເພິ່ນເນາະ ວ່າມີຄອບມີຄົວອີກແລ້ວບໍ່ຫັ້ນນະ ຫຼືວ່າຍັງໂສດຄືເກົ່າ ແລະ ຢາກມີຢູ່ບໍ່ຫັ້ນນະ. ອັນນີ້ກໍຊິຖາມເພິ່ນອີກຫັ້ນນະ ຫຼັງຈາກທີ່ເພິ່ນເຄີຍມີມາແລ້ວ ແຕ່ມັນກໍຄືເກົ່າຫັ້ນນະ ຫຼັງຈາກທີ່ວ່າຜູ້ຊາຍຄົນທີ່ເຂົ້າມາຫັ້ນແຫຼະ ຍັງຄືເກົ່າ ນິໄສຄືເກົ່າ ຍັງເປັນຄົນເດີມໆແບບເກົ່າຫັ້ນນະ. ເຈີແຕ່ຄົນຄືເກົ່າ ແບບໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີຫັ້ນແຫຼະພີ່ນ້ອງເອີຍ. ຊີວິດລາວນະເປັນຈັ່ງຊັ້ນເນາະ. ຫັ້ນແຫຼະ ຖ້າເກີດວ່າມີຄົນທີ່ວ່າສົນອົກສົນໃຈລາວເນາະ ກໍທັກມາ ຂໍ້ມູນການຕິດຕໍ່ເນາະ ຂຶ້ນຢູ່ໃນໜ້າຈໍນີ້ແຫຼະ ທັກມາໂລດ. ສະບາຍດີ ບ່າວຈ້ອຍອີກແລ້ວ ຫັ້ນ. ສະບາຍດີທາງນີ້ ທີມງານກິນໝາກມ່ວງ ກິນໝາກມ່ວງພີ່ນ້ອງ. ເຈົ້າ ຕົ້ນໝາກມ່ວງຢູ່ຮົ່ມມ່ວງມື້ນີ້ ເຈົ້າວ່າຫິວເຂົ້າບໍ່ຈັກ ພໍດີໝາກມ່ວງມັນສຸກຫຼາຍນະ ກໍເລີຍສະອອນ. ຜູ້ເພິ່ນເອົາມາໃຫ້ນະ ອັນເດ ລາວລ້ຽງແບ້ໃຫ້ນຳເນາະ. ນີ້ແຫຼະພີ່ນ້ອງເອີຍ ຫຼາຍຄົນຫຼາຍຄົນກໍໜ້າຈະຈົດຈຳເພິ່ນໄດ້ເນາະ. ສະບາຍດີຢູ່ບໍ່? ສະບາຍດີເດ້. ສະບາຍດີ ສະບາຍດີພີ່ນ້ອງ. ເຈົ້ານັ້ນສະບາຍດີຢູ່ບໍ່? ສະບາຍດີຢູ່ບໍ່ຕອນນີ້ນະ? ສະບາຍດີຢູ່ ບໍ່ໄດ້ ບໍ່ໄດ້ມີເລື່ອງທຸກໃຈຫຍັງບໍ່? ບໍ່ ບໍ່. ບໍ່ມີເລື່ອງກວນໃຈຫຍັງບໍ່? ບໍ່ມີດອກ. ມີແຕ່ຫາຢູ່ຫາກິນ ເຮັດຢູ່ກິນໄປເລື້ອຍໆນີ້ແຫຼະ. ບໍ່ມີເລື່ອງໃຫ້ປວດໃຈເນາະ? ບໍ່ມີ. ຢາກມີຢູ່ບໍ່? ບໍ່ຢາກມີຊັ້ນນະ ຢາກຢູ່ໄປເລື້ອຍໆແບບນີ້ແຫຼະ. ຢາກຢູ່ໄປເລື້ອຍໆ ແບບມັນສະບາຍບໍ່? ຢູ່ໄປເລື້ອຍໆນີ້ ແມ່ນ ສະບາຍບໍ່? ຢູ່ນຳລູກນຳເຕົ້ານີ້ແຫຼະສະບາຍ. ຢູ່ນຳລູກນຳເຕົ້າ ຢູ່ຄົນດຽວສະບາຍໃຈແມ່ນບໍ່? ແມ່ນ. ສະບາຍໃຈກວ່າ. ເຈົ້າຄິດຖືກແລ້ວບໍ່? ເຈົ້າຊິຢູ່ແບບນີ້ວ່າເຈົ້າສະບາຍນີ້? ຄິດຖືກແລ້ວ ກໍຢູ່ໄປແບບນີ້ແຫຼະເນາະ ເຮັດໄດ້ຊະລູກກໍໃຫຍ່ໄປແຫຼະ. ກັບອັນເຈົ້າຂອງກໍແກ່ໂຕໄປແຫຼະ. ບໍ່ຢາກມີຄູ່ຄິດຄູ່ສ້າງອີກແລ້ວບໍ່? ໃຜຊິມາມັກເດ້ປານນີ້ແຫຼະ. ເພິ່ນຢ້ານບໍ່ມີຄົນມາມັກໃດ. ຕູ້ຄຳໄພເພິ່ນຢ້ານບໍ່ມີຄົນມາມັກໃດ. ຢ້ານຄົນບໍ່ມີມາມັກແລ້ວເນາະ ເຖົ້າແລ້ວ ສ່ຳວ່ານີ້ກະອາຍຸຫຼາຍປີແລ້ວ. ເພິ່ນເຖົ້າແລ້ວ ເພິ່ນອາຍຸຫຼາຍແລ້ວ. ມັນຫາຍາກໆເນາະ ຄົນທີ່ຮັກເຮົານີ້ແມ່ນບໍ່? ຍາກໃດ ລຸ້ນນີ້ລະຍາກໃດ. ຫາຄົນທີ່ຮັກເຮົານີ້ຍາກ. ແມ່ນ. ແຕ່ຫາຄົນທີ່ເຮົາຮັກນີ້ບໍ່ຍາກເດ້ ແມ່ນບໍ່? ແມ່ນ ແມ່ນແຫຼະ. ຫາຄົນທີ່ເຮົາຮັກນີ້ບໍ່ຍາກ ອັນນີ້ເຈົ້າເວົ້າກໍຖືກ. ຍາກ ທຸກມື້ນີ້ຍາກ ຍາກອີ່ຫຼີໃດ. ນັ້ນແຫຼະ ຈັ່ງບໍ່ຢາກຄິດຫາ ຢາກຢູ່ໄປເລື້ອຍໆແບບນີ້ແຫຼະ ຢູ່ນຳລູກນຳເຕົ້ານີ້ແຫຼະ. ຄິດແດ່ເປັນຫຍັງ? ຄິດໄປກໍໃຜຊິມັກ. ນັ້ນ ຄິດໄປໃຜຊິມັກ. ມັນກໍມີແຫຼະເນາະ ເວົ້າ ຄົນທັງໂລກນີ້ຊິບໍ່ມີຜູ້ມັກເຮົາຈັກຄົນບໍ່? ບໍ່ມີຜູ້ໜຶ່ງຜູ້ດຽວຕິ? ຕ້ອງມີແຫຼະຈັກຄົນເນາະ. ແມ່ນ ກໍພຽງແຕ່ເຮົາເປີດໂອກາດ ເປີດກວ້າງໆ ເປີດໂອກາດໃຫ້ເຈົ້າຂອງ ມັນກໍຕ້ອງມີແຫຼະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກິນນ້ຳກັບຫຍັງ? ໂອ້ຍ ມື້ນີ້ກິນເຂົ້າກັບຫຍັງເນາະ? ກັບອັນນີ້ ກັບປົ່ນກົບເຮີ້ຍ ໄປກ້ານກົບມື້ຄືນນີ້. ເຈົ້າໄປເອງບໍ່? ແມ່ນລະ ກ້ານຢູ່ໜອງນີ້ເດ້. ໂອ້ ຢ່າບອກເດີວ່າລ້ຽງໄວ້ໃນໜອງນີ້ນະ. ບໍ່ເວົ້າ ຢູ່ໜອງນີ້ເຕັມເລີຍກົບໃນກາງຄືນມາ ສຽງຍົວໆຢູ່. ມັນບໍ່ໂຕນລົງນ້ຳບໍ່? ບໍ່ ມັນກໍຢູ່ແຖວຄັນຫັ້ນແຫຼະເນາະ. ມັນບໍ່ໄດ້ຊ້ອນກັນຢູ່ບໍ່ກາງຄືນຝົນຕົກໃໝ່? ບໍ່ ມັນຢູ່ຕົວດຽວ. ມັນບໍ່ແມ່ນອຶ່ງ ຄັນອຶ່ງມັນຊ້ອນຢູ່ດອກ. ເອົາ ກົບເນາະ ຝົນຕົກໃໝ່ມັນກໍຊ້ອນກັນໄດ໋. ກໍຊ້ອນຄືກັນ ຊ້ອນ ເອີ ຄັນ ຊ້ອນສາມກໍມີ. ແບບມັນບໍ່ມີຄູ່ເດ້ ມັນຂີ້ ແມ່ນແຫຼະ ກໍເລີຍຢາກຊ້ອນສາມ. ໂຕຂີ້ກໍນັ່ງປິ່ນຫຼັງໃສ່ໄຫ້ ເຮັດນ້ຳຕາລ້ວນໆ ກໍມີ. ມ່ວນ ເຈົ້າເຮັດ ບໍ່ໄດ້ກິນ ກິນມ່ວງ. ພີ່ນ້ອງເອີຍ ອັນນີ້ຫຼາຍຄົນຫຼາຍຄົນກໍ ຕູ້ຄຳໄພຖາມເພິ່ນແດ່ຕິ ຊື່ຈັ່ງໃດ ອາຍຸເທົ່າໃດກໍຖາມເພິ່ນ. ໂດຍ ຂ້ອຍເຫັນວ່າ ຖືວ່າມາເປັນຄັ້ງແລກເນາະ ກ່ອນ ແມ່ນ ຊິຖາມຊື່ ຊື່ຈັ່ງໃດເດ້? ຊື່ຂ້ອຍຫະ? ໂດຍ. ຊື່ຂ້ອຍນະຊື່ຫົງ. ຊື່ຈັ່ງໃດກໍບໍ່ໄດ້ ຫົງ ຫົງ ຫົງ. ໂອ້ ສາວຫົງ ຫົງຟ້າ ຫົງຟ້າ ພີ່ນ້ອງເອີຍ. ຫົງຟ້າກໍໄດ້. ອາຍຸຈັກປີແລ້ວ? ໃນອັນໃບສຳຄວນນະ ຫົງໄພພອນ ແຕ່ນີ້ໃຊ້ຫົງຟ້າກໍໄດ້. ອາຍຸ 36 17 ພຸ້ນແຫຼະ. ໃຜເດ້ຊິ ໃຜຊິກ້າມອງ? ຊ່ວງນັ້ນ 35 ຊ່ວງອັນເພິ່ນມານະ ຊ່ວງເພິ່ນມາເປີດຄລິບແມ່ນບໍ່? ແມ່ນ ປະມານ 37 ນີ້ແຫຼະ 2 ປີແລ້ວເດ້. ໃຜຊິກ້າມອງຫົງເດ້ບາດ? ຕອນນັ້ນຖືວ່າເປີດ ເຖົ້າແລ້ວໄດ໋ນີ້ຫະ. ໂອ້ ໂອ້ ແບ້ມາຫະ. ໂຍນໃຫ້ມັນກິນແດ່ ຈັກໝາກ ໝາກໄດ້ເລະໆ. ເອົາໝາກເລະໆ ໃຫ້ໂຍນໃຫ້ແດ່. ສົງສານມັນເດ້. ຕອນເພິ່ນມາເປີດໃຈນັ້ນ 35 ບໍ່? ແມ່ນ 2 ປີແລ້ວເດ້. ເປີດໃຈມານີ້ ມີຄົນມາມັກມາຮັກຢູ່ບໍ່? ບໍ່ມີນະ. ຫຼືວ່າຂາດຕັ້ງແຕ່ນັ້ນມາ ຍັງບໍ່ໄດ້ເຄີຍໄດ້ ຍັງບໍ່ໄດ້ເຄີຍມີຜູ້ ຍັງບໍ່ມີ ຍັງບໍ່ມີ ຍັງບໍ່ມີຈັກເທື່ອເລີຍ. ຈົນມາຮອດປັດຈຸບັນນີ້ເນາະ. ແມ່ນ. ກໍເລີຍວ່າຢູ່ນຳລູກນຳເຕົ້າໄປພໍຢູ່ແລ້ວ. ແມ່ນ. ຫຼືວ່າຍັງຫາບໍ່ພໍບໍ່? ຫາບໍ່ພໍກໍແມ່ນ ສ່ຳວ່າ ຫາຄົນທີ່ຮັກເຮົາ ຫາຄົນທີ່ເຮົາຮັກນີ້ເນາະ. ແມ່ນ. ຍັງບໍ່ເຫັນ ຍັງບໍ່ພໍ້. ຫາຄົນທີ່ຮັກເຮົານະບໍ່ພໍ້. ແມ່ນ. ມີແຕ່ພໍ້ແຕ່ຄົນທີ່ເຮົາຮັກ. ແມ່ນ. ມັນລະອຸກໃຈ. ແມ່ນ ຕົວນີ້ ມັນລຳບາກໃຈຕົງນີ້ແຫຼະພີ່ນ້ອງເອີຍ. ມັນລຳບາກໃຈຕົງນີ້ເນາະ. ແປັບໜຶ່ງເດີ ແປັບໜຶ່ງ. ມີແຕ່ເພິ່ນຊິໄດ້ຮອດລູກໃພ້ລູກເຂີຍພຸ້ນແຫຼະຕອນນີ້ນະ. ເອີ ແມ່ນແລ້ວ ລູກສາວລູກຊາຍໃຫຍ່ເບິດແລ້ວໄດ໋. ຜູ້ໜຶ່ງກໍຢູ່ໄທພຸ້ນ. ນີ້ແຫຼະພີ່ນ້ອງເອີຍ ຄັນແມ່ນວ່າຜູ້ໃດເນາະ ໄດ້ເພິ່ນ ມາເປັນພໍ່ເຖົ້າໂລດ. ແມ່ນ ໄດ້ມາແລ້ວມາເປັນພໍ່ເຖົ້າໂລດ. ໂອ້ ສະບາຍເນາະ. ແມ່ນ ໄດ້ລູກ ເອີຍ ໄດ້ແມ່ຂອງລູກກໍໄດ້ໃຊ້ວຽກໃຊ້ງານລູກນຳແດ່ນະ. ເອີ ດີເດ້ ບໍ່ໄດ້ກົວຮອດໝໍ້ກຳກໍໄດ້ໃຊ້. ບໍ່ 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 ໄດ້ ເນາະ ສະບາຍ ສະບາຍອີ່ຫຼີ. ແມ່ນແລ້ວ ຜູ້ລາງຄົນວ່າສະບາຍ ໂອ້ຍ ເພາະວ່າລາວເຖົ້າແລ້ວ ລູກລາວກໍຈົນໃຫຍ່ແລ້ວ ໃຜຢາກມາຮ່ວມນຳເນາະ ແມ່ນລະວະ. ຍັງບໍ່ທັນເຖົ້າດອກເນາະ ອ້າຍລາວ. ໂອ້ຍ ກໍບໍ່ເຖົ້າເລີຍ ສ່ຳນີ້ຊິວ່າເຖົ້າ. ສ່ຳນີ້ແຫຼະ ກຳລັງມັກວ່າຢາກສ້າງຢາກສາເນາະ. ແມ່ນ ກຳລັງຢາກສ້າງຢາກສາ ຢາກໄດ້ຢາກມີແຫຼະ ສ່ຳເຈົ້ານີ້. ແມ່ນ ກຳລັງຄິດຢາກຫາຊອກອັນນັ້ນຊອກອັນນີ້ມາໃສ່ຄອບໃສ່ຄົວ. ແນວໃດມັນຊິຄືບ້ານຄືເມືອງໝູ່ກຳລັງສ່ຳນີ້ນະ. ຄັນນ້ອຍ ອາຍຸ 18 19 ປີນີ້ ສ່ວນຫຼາຍກໍຊິບໍ່ຄ່ອຍຢາກຄິດຢາກສ້າງອັນນັ້ນອັນນີ້ມາໃສ່ຄອບໃສ່ຄົວ ແມ່ນຢູ່ ມີແຕ່ຢາກຫຼິ້ນຢາກທ່ຽວນັ້ນນະ. ຄັນເວົ້າອີກຢ່າງກໍກຳລັງຈຶ້ງສ່ຳນີ້ເນາະ ກຳລັງຈຶ້ງ ແລ້ວຄັນຊິເຖົ້າກໍຊິບໍ່ເຖົ້ານະ ແບບວ່າ ແມ່ນ ກຳລັງຈຶ້ງຫັ້ນນະ. ກຳລັງຄິດຢາກໄດ້ຢາກສ້າງແຫຼະ. ແມ່ນ. ຄັນຜູ້ນ້ອຍຄືຂ້ອຍເວົ້າຫັ້ນແຫຼະ ມີແຕ່ມື້ແລງຊິໄປຫຼິ້ນໃສນໍ ຊິໄປທ່ຽວໃສນໍ. ແມ່ນແຫຼະ ຢູ່ໃສເນາະ. ແມ່ນ ຄັນວ່າ 17 18 ແມ່ນບໍ່ ບ່າວຈ້ອຍ? ແມ່ນ ແມ່ນ. ຄືໄວເຮົາບັດບໍ່ຄິດແນວນັ້ນໃດ໋. ແມ່ນ ບໍ່ໄດ້ຄິດ ເອີ ມື້ນີ້ຊິໄປທ່ຽວໃສ ຊິໄປກິນຫຍັງຢູ່ໃສ ຊື່ໆຢູ່. ໄວສ່ຳເຮົານີ້ບໍ່? ແມ່ນ. ເຮົາອາຍຸຫຼາຍເຕີບສ່ຳນີ້ແຫຼະ ຊື່ໆໄດ໋ ມີແຕ່ແບບ ຄັນວ່າ FC ມານີ້ກະ ເອີ ຄັນເຂົາຊວນແບບວ່າໄປສັງສັນຫຍັງກະໄປຢູ່ກັບເຂົາແຫຼະ. ຄັນວ່າບໍ່ມີແລ້ວກະຢູ່ໄປນະ ຕາມພາສາຄົນມີຄອບຄົວຫັ້ນນະ. ຢູ່ໄປເນາະ ຢູ່ນຳໄຮ່ນຳສວນ ຢູ່ນຳໄຮ່ນຳນາບໍ່? ຄັນວ່າບໍ່ໄດ້ມາ ບໍ່ໄດ້ ບໍ່ໄດ້ໄປຢູ່ໄດ້ນຳໄຮ່ນຳສວນ. ບໍ່ມັກບໍ່? ບໍ່ມັກ. ບໍ່ມັກໄຮ່ມັກສວນ. ກໍມັນກໍຂຶ້ນກັບຄົນເນາະ ຜູ້ມັກຜູ້ບໍ່ມັກໄດ໋. ຍັງບໍ່ທັນໄປຢູ່ສວນຢາງກັນ. ມັນຍັງນ້ອຍຢູ່ ໃຫ້ມັນໃຫຍ່ ໃຫ້ມັນໃຫຍ່ຈັ່ງຊິໄປຢູ່. ຕອນນີ້ຍັງມັກຢູ່ເຮືອນ ມັກຢູ່ເຮືອນກ່ອນຕອນນີ້. ມັກໃຜມັກມັນເນາະ. ຂ້ອຍວ່າມັກຢູ່ຕ ຕາມທົ່ງໄຮ່ທົ່ງນາ ບັນຍາກາດທຳມະຊາດພຸ້ນໃດ໋ຂ້ອຍ ປ່າເຂົາ ແບບງຽບໆເນາະ ງຽບ ນັ້ນແຫຼະ ຄົນເຮົາບໍ່ຄືກັນ. ເຈົ້າກໍມັກແນວນັ້ນບໍ່? ສາວຫົງ ເຈົ້າກໍມັກແນວນັ້ນບໍ່? ຂ້ອຍຫາໄດ້ເບິດທຸກຢ່າງແຫຼະ. ຫາກບໍ່ວ່າລາວຢູ່ປະຈຳ ຢູ່ນາກໍມ່ວນ ຢູ່ເຮືອນກໍມ່ວນ ຢູ່ໃສກໍໄດ້ເນາະ ຢູ່ໃສກໍໄດ້ ຂໍພຽງແຕ່ມີກັນແລະກັນລະພໍ ເນາະ. ຄັນວ່າມີຄູ່ຮັກກໍຄິດຈັ່ງຊັ້ນແຫຼະ ຄັນບໍ່ມີຄູ່ຮັກຄືອັນເຮົານີ້ກໍສະບາຍແຫຼະ ໄປໃສມາໃສກໍບໍ່ໄດ້ຊອກ ບໍ່ມີໃຜຖາມຫາອີກເນາະ ບໍ່ມີໃຜຖາມຫາອີກ ນອກຈາກລູກເຈົ້າ. ບໍ່ມີບ່ອນຂອກບ່ອນຄານະ ເຮົາຈະໄປທາງໃດກໍສະບາຍໃຈເຮົາ. ແມ່ນ ບໍ່ມີຜູ້ເປັນຫ່ວງອີກ ເຮົາຈະໄປຫຼິ້ນໄປທ່ຽວໃສກໍອິດສະຫຼະ ເພາະວ່າເຮົາຍັງໂສດເດ້ ເຮັດຈັ່ງໃດກໍບໍ່ເປັນຫຍັງ. ແມ່ນຢູ່ ກໍເຮົາໄປຫັ້ນມານີ້ກໍຢາກໃຫ້ມີຄົນທັກຄົນຖາມ ຄົນໄຕ່ຄົນຕາມແດ່ ແບບຢາກໃຫ້ມີຄົນເປັນຫ່ວງຫັ້ນນະ. ຈັ່ງນັ້ນບັດຈັກໄປຮອດໃສແລ້ວ ໄປຕາຍຢູ່ໃສ ຈັກໄປຍັງຢູ່ໃສກໍບໍ່ຮູ້. ແນວນີ້ນະ ແບບນັ້ນກໍດີຄືກັນ ຍັງຫາຢູ່ ຂໍ້ດີ ອັນນີ້ຄືຂໍ້ດີຫັ້ນນະ. ແມ່ນເລີຍ ມີອັນຄົນເປັນຫ່ວງ ມີຄົນຮັກຍັງດີເດ້ເນາະ. ແມ່ນ ຍັງໃຄກໍບໍ່ມີໃຜເປັນຫ່ວງຢູ່. ຢ້ານຖືກຂໍ້ບໍ່ດີຕິ ຂ້ອຍໄດ້ມາຢ້ານຖືກຂໍ້ບໍ່ດີນະ. ຢ້ານອອກຈາກເຮືອນໄປໂລດ ຜູ້ເປັນເມຍພີ້ໄປຖາມຫາ ຈັກຢູ່ໃສ ຈັກໄປທາງໃດບໍ່ຈັກ ສະໝ້ອຍເລີຍແນວນັ້ນ ມັນແຮງເຕັກໂຕນັ້ນເນາະ. ຄັນເອົາຜູ້ບ່າວນ້ອຍມັນຊິເປັນແນວນັ້ນເດ້ ສ່ວນຫຼາຍນະ. ແບບນັ້ນກໍມີຄືກັນ. ຖ້າແຖວບ້ານແຊວຜູ້ບ່າວນ້ອຍນະ ເປັນແນວນັ້ນນະ ອອກຈາກເຮືອນໄປ 3 ມື້ຈຶ່ງມາ ຈັກໄປຫາຫຍັງ ຈັກໄປເຮັດຫຍັງບໍ່ຈັກ ມາແຕ່ບໍ່ໄດ້ຫຍັງ. ວຽກບໍ່ໄດ້ໄດ້ ວຽກບໍ່ໄດ້ ບໍ່ໄດ້ເຮັດຮອດວຽກເຈົ້າຂອງກະ. ແລ້ວແລ້ວບໍ່ດຳນານະ? ບໍ່ໄດ້ດຳ ຫວ່ານເອົາ. ຫວ່ານເອົາ ແລ້ວແລ້ວບໍ່? ຍັງບໍ່ໄດ້ໄຖ ຍັງບໍ່ໄດ້ຮອດໄຖຊ້ຳ. ເອົ້າ ມັນລົງບໍ່ໄດ້ ມັນຫຼົ່ມ. ໂອ້ ວ່າມັນແດດຈັກສອງສາມມື້ຊິໃຫ້ເຂົາໄປໄຖໃຫ້. ອໍ ນາຫວ່ານປົກກະຕິນີ້ຈະຕ້ອງຫວ່ານທົ່ວປີໄດ໋. ບໍ່ແມ່ນນາໄດ໋ ບໍ່ໄດ້ແມ່ນເປັນນາ. ໃນສວນອ້ອຍ ໃນສວນອ້ອຍ ແລ້ວຂ້ອຍບໍ່ໄດ້ປູກອ້ອຍປີນີ້ຫະ. ບໍ່ໄດ້ປູກ ກໍເລີຍວ່າໃຫ້ເຂົາໄປໄຖຫວ່ານເຂົ້າເອົາ. ມັນບໍ່ກວ້າງ ບໍ່ແມ່ນງ່າຍບໍ່ເນາະ? ບໍ່ກວ້າງ ປະມານເຮັກຕາປາຍນີ້ນະ. ໂອ້ ມັນກະຊິງາມຢູ່ ບໍ່ໄດ້ມີຄັນບໍ່? ບໍ່ ວ່າຊິໃຫ້ເພິ່ນໄປໄຖເຮັດຄັນໃຫ້ຄັກແນ່ນະ ເຮັດໄຖ ປີແລກບໍ່ ຫຼືວ່າແນວໃດນີ້? ປີແລກໄດ໋. ປີແລກວ່າຊິໄປຫວ່ານເຂົ້ານີ້ ຊິໄດ້ຫຼືວ່າໃດກໍຍັງບໍ່ຮູ້ແຫຼະ ຊິໄດ້ຢູ່ເດືອນໄປເສຍຫຍ້າຫັ້ນແຫຼະ. ນ້ຳຊິບໍ່ອັ່ງບໍ່ເນາະ? ບໍ່ ບໍ່ ບໍ່. ຖ້າເຮົາປ້ານຄັນນີ້ ຢ້ານນ້ຳອັ່ງ ມັນຊິເປັນເດືອນແປດໄດ້. ບໍ່ຕົກດິນຫຶມໆໆ ບໍ່ຈັກຢາ. ເຂົາກຳລັງເລີ່ມຫວ່ານແລ້ວເດ້ ພວກຫວ່ານກໍຫວ່ານ ພວກຫຍັງກໍຍັງ. ເຂົ້າຂ້ອຍມັນຄືເປັນຄື ຫຶ? ເຂົ້າເຈົ້າຫະ? ເຂົ້າຫວ່ານ. ເອົາ ເຈົ້າບໍ່ໄດ້ເຮັດນາບໍ່ຊະປີນີ້? ເຮັດນາຫວ່ານຍັງບໍ່? ຄືວ່າແຫຼະ ມັນ ປີກາຍນີ້ເຈົ້າກໍຫວ່ານ ຍາກເນາະ. ມາກ່ຽວນະ ໄປຊ່ອຍແດ່ເດີ. ຊິໄປຊ່ອຍດອກ. ເຈົ້າມາ ເຈົ້າໄປຊ່ອຍຂ້ອຍ ຂ້ອຍກໍມາຊ່ອຍເຈົ້າເດ້. ຕ່າງຄົນຕ່າງຫາກັນເດ້. ກ່ຽວຕາມຫຼັງ ມາກ່ຽວຊ່ອຍເຈົ້າຕາມຫຼັງ. ແນວນັ້ນໄດ໋ ເວົ້າ. ມັນໃກ້ກັນເນາະ ໄປຄາວດຽວກໍຮອດ. ພີ່ນ້ອງເອີຍເນາະ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເດີເນາະ ບໍ່ລັງກຽດເພິ່ນ ຫຼືວ່າຢາກເວົ້າຢາກຄຸຍກັບລາວລອງເບິ່ງຫັ້ນນະ ກໍລອງທັກທາຍມາເນາະ. ອັນນີ້ລາວກໍເປັນແບບ ຊິວ່າຜູ້ສາວລຸ້ນໃຫຍ່ແລ້ວກໍແມ່ນເນາະ ລຸ້ນໃຫຍ່ແລ້ວ ລຸ້ນໄວເຄິ່ງຄົນກາງຄົນແລ້ວກໍແມ່ນຫັ້ນນະ. ເພິ່ນກໍເປັນໂສດມາດົນແລ້ວ ເປັນໂສດມາຫຼາຍປີແລ້ວເນາະ. ແມ່ນ ຫຼາຍປີແລ້ວ. ມາຫຼາຍປີແລ້ວ. ຮອດແລ້ວບໍ່ 10 ປີ? ບໍ່ຮອດ. ບໍ່ຮອດກໍໝໍ້ໄດ້ເນາະ ຖືວ່າ ປະມານ ດົນເຕີບເນາະ. 4-5 ປີນີ້ແລ້ວ ບໍ່ຮອດ 10 ດອກ. ລູກສາວຫຼ້າບໍ່ ຫ້ອງກວ່າ? ແມ່ນ ລູກສາວຫຼ້ານະ. ໂອ້ ລູກສາວຫຼ້າກໍ 4 ປີປາຍ 5 ປີແລ້ວເນາະ. ແມ່ນ. ພໍດີເປັນຕາແພງຢູ່ພີ່ນ້ອງເອີຍ. ລາວລູກຜູ້ຍິງສອງ ຜູ້ຊາຍສອງ ບັດນີ້ນີ້ ຍິງສອງຊາຍສອງ. ແນ່ນອນໄດ໋ລາວ ສອງ ຊາຍສອງ. ຖືວ່າ ເປັນຄູ່ ສີ່ເນາະ. ໃຫຍ່ເບິດແລ້ວ ຍັງແຕ່ຜູ້ນ້ອຍນີ້ຍັງນ້ອຍຢູ່ນີ້. ຜູ້ສາວລູກສີ່ໄດ໋ ຕູ້ຄຳໄພ ຫາກຍັງງາມຢູ່ເນາະ. ແມ່ນໆ ລູກສີ່ຍັງແจ๋ວຢູ່ພີ່ນ້ອງເອີຍ. ຍັງແจ๋ວຢູ່. ຖ້າວ່າ FC ທ່ານໃດ ໂອ້ຍ ມັກຮັກກໍທັກມາໄດ້ນີ້ຮະ. ທັກມາຈີບໄດ້ ລາວຍັງໂສດ. ແມ່ນ ຖ້າແມ່ນທັກກໍຮັກບໍ່ເກີດ ຄືເພິ່ນວ່າຫັ້ນນະ. ຊິຮັກຊິເກີດແບບໃດກໍແລ້ວແຕ່ໄດ໋ ຄັນທັກມາມັນຮັກເກີດໂລດໄດ໋ ຄວາມຮັກນະ. ຮັກແບບພີ່ແບບນ້ອງ ແບບຄົນ ຮູ້ຈັກ ຄຸ້ນເຄີຍກັນ ຮູ້ຈັກ ຮັກແບບຊູ້ແບບແຟນກໍວ່າໄປ ແລ້ວແຕ່. ຄັນຮັກແບບຊູ້ແບບແຟນນີ້ ເອົາແບບຄົນທີ່ຮັກຈິງໆ ຮັກແບບຈິງຈັງຈິງໃຈເນາະ. ແມ່ນ. ແຕ່ວ່າບໍ່ແມ່ນວ່າຊິໄດ້ເຟສໄດ້ລາຍແລ້ວ ລອຍເມຍມາໂທເວົ້າຫຍອກເລີຍ. ເຊົາໂລດເນາະແບບນັ້ນ. ບໍ່ໄດ້ເດ້ແບບນັ້ນເນາະ ເມຍເຜີໄດ້ເຈີກັນວ່າຢູ່ ມັນກໍໃຜຊິຢາກຮູ້ຈັກແບບນັ້ນເນາະ ບ່າວຈ່ອຍ. ມັນຍາກໄດ໋ເນາະ ແມ່ນ ເພື່ອເມຍຊິເຜີ. ມັນກໍບໍ່ໄດ້ແລ້ວ ໃຫ້ອົດເອົາໄດ້ເລີຍ ເອົາແບບ ບໍ່ໄຫວຕິ ແບບນັ້ນ ຫຼືຊິເອົາແບບນີ້ບໍ່? ທັກມາໄດ້. ມີເມຍກໍໄດ້ ຂໍໃຫ້ມີເວລາກໍພໍ ແບບນັ້ນບໍ່? ແບບນີ້ບໍ່? ຖາມນ້ອງເພິ່ນ. ໂອ້ຍ ຊິເອົາໄປສຽງລຳບາກເນາະ ແບບນັ້ນບໍ່ມີດອກ ມີໃຜຢາກໄດ້ດອກ. ລຳບາກ ຄັນຢາກໄດ້ກໍຢາກໄດ້ເປັນຂອງຕົວເອງແລ້ວວ່າ. ດີແລ້ວ ດີແລ້ວ. ຢາກໄດ້ມາຄອບຄອງເປັນຂອງຕົວເອງ ເຮົາຢາກໃຊ້ວຽກກະໃຊ້ໂລດ ສະບາຍ ມີ ຂໍຫຍອກວ່າແຊວຊື່ໆ ເຈົ້າຄິດແນວໃດກໍດີແລ້ວ. ກໍເຫັນເຂົາແບບວ່າແຄບຊັນເຂົານັ້ນນະ ມີເມຍໄມ່ວ່າ ມີເວລາກໍພໍ ເຂົາວ່າ. ວ່າຄືເວົ້າແນວນີ້ເນາະ ວ່າຜູ້ສາວນີ້ກໍດີ ຄືເວົ້າແບບນີ້ກໍເປັນເນາະວ່າ. ຄືເພິ່ນເວົ້ານີ້ແຫຼະ ຄັນຢາກໄດ້ກໍຢາກໄດ້ເປັນຂອງຕົວເອງໂລດ ຢາກໄດ້ ແມ່ນໆ ມາຄອບຄອງໂລດ. ບໍ່ຢາກເປັນນ້ອຍເປັນໃຫຍ່ໃຜເນາະ. ແມ່ນ ເປັນຂອງເຮົາຜູ້ດຽວໂລດແບບນີ້ຫັ້ນນະ. ໃຊ້ເຮັດນັ້ນເຮັດນີ້ກໍສະບາຍເນາະ ມັນຢູ່ໃນການຄອບຄອງຂອງເຮົາໄດ້ ເທື່ອໄດ້ແນວແຊບແນວນົວ ບັດຢາກໃຫ້ກິນນຳກໍຈັກຊິໄປນຳຢູ່ໃສບາດນີ້. ແມ່ນ. ແມ່ນໆໆ. ໂອ້ຍ ຄິດຮອດເດ້ວ່າ ໄດ້ແນວແຊບ ບັດບໍ່ໄດ້ກິນນຳຊ້ຳວ່າ ຄັນຊິຈົ່ງໄວ້ບັດຈັກຍາມໃດຊິມາຫັ້ນນາ. ມັນຊິບູດຊິຖິ້ມເດ້. ແມ່ນ ອັນນີ້ໄດ້ຫຍັງແນວແຊບແນວນົວກໍກິນນຳກັນ ມັນກໍດີແຫຼະ ຄືລາວເວົ້ານີ້. ແມ່ນໆໆ. ມີເຫດຜົນ. ເວົ້າຖືກເບິດເລີຍນະ ເນາະ ແນວໃດກໍຖືກເບິດແຫຼະ ຕູ້ຄຳໄພເວົ້ານະ. ໂອເຄ ພີ່ນ້ອງເອີຍເນາະ ສຽງເພງກໍດັງຂະໜາດເລີຍຕອນນີ້ ຢ້ານໂດນລິຂະສິດຢູ່ຕອນນີ້ ໂດຍ ຢ້ານໂດນແລະເພງໄທຊ້ຳນີ້ນະເນາະ. ໂອເຄ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ຢາກເວົ້າຢາກຄຸຍກໍຕິດຕໍ່ມາ ບໍ່ຮູ້ວ່າເພິ່ນຫຼິ້ນອີ່ຫຍັງຢູ່ເດີຕອນນີ້ ສຳລັບສາວຫົງນີ້ ລາວມີເຟສມີລາຍຢູ່ບໍ່? ເຈົ້າຫຼິ້ນອີ່ຫຍັງແດ່? ຫຼິ້ນ ຂໍ້ມູນການຕິດຕໍ່ ທຳມະດານີ້ແຫຼະ. ຫຼິ້ນທຳມະດາ. ໂອ້ຍ ມາສ້າງວ່າແທ້ ຫຼິ້ນທຳມະດາ. ກໍເຟສກໍຫຍັງທຳມະດາ ເບີໂທ ເບີໂທນີ້ແຫຼະ ກໍບໍ່ໄດ້ສູ້ສົນໃຈນຳໂທລະສັບປານໃດນະ. ກໍຍັງວ່າຫຼິ້ນທຳມະດາ ຂ້ອຍກໍງົງເດ້ ອີ່ຫຍັງຫຼິ້ນທຳມະດາ. ຫຼິ້ນທຳມະດາ. ໂອເຄ ໂອເຄ ພີ່ນ້ອງເອີຍເນາະ ຕາມນັ້ນແຫຼະເດີ ເປັນກຳລັງໃຈໃຫ້ເພິ່ນເນາະ ຂໍໃຫ້ເຈີຄົນທີ່ຮັກແທ້ ແລະກໍຈິງຈັງຈິງໃຈເນາະ. ໂດຍ. ເຂົາຊິທັກມາຈີບມາຄຸຍກໍຕ້ອງຍອມຮັບເພິ່ນໄດ້ ຕ້ອງຮັກທີ່ເພິ່ນເປັນໄດ້ ແລ້ວກໍບໍ່ລັງກຽດບໍ່ຕິເພິ່ນໄດ້ ພີ່ນ້ອງເອີຍເນາະ. ຄອບຄົວເພິ່ນເນາະ. ແມ່ນ ໂອເຄ ໂອເຄ ພີ່ນ້ອງເອີຍ ເອົາ ສະບາຍດີ. ລູກກໍຮ້ອງຢູ່ ລູກຮ້ອງກາກາກ. ຢາກໄດ້ອັນໝາກມ່ວງ.